ມື້ໜຶ່ງ ຍົວມືທັງຫ້າໄດ້ຜິດຖຽງກັນຢ່າງຮຸນແຮງ ເພື່ອຍາດຊິງຄວາມເປັນໃຫຍ່. ນິ້ວໂປ້ໄດ້ເວົ້າຂຶ້ນກ່ອນໝູ່ເລີຍວ່າ ກູນີ້ແຫຼະໃຫຍ່ທີ່ສຸດ, ກູເກັ່ງທີ່ສຸດ. ເວລາຄົນເກັ່ງໆ ເຂົາຈະຍົກໂປ້ໃຫ້ ວ່າຊັ້ນອີກ. ນິ້ວຊີ້ຫົວຂຶ້ນຢ່າງແຮງວ່າ ຮາໆໆໆ ກູນີ້ແຫຼະໃຫຍ່ທີ່ສຸດ ເພາະວ່າກູມີອຳນາດ, ກູສາມາດຊີ້ສັ່ງໃຜເຮັດຫຍັງກໍໄດ້. ແຕ່ນິ້ວກາງບອກວ່າ ບໍ່ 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 ກູນີ້ແຫຼະໃຫຍ່ທີ່ສຸດ. ເບິ່ງແມ້ ກູໂຕສູງກວ່າສູ ສູໂຕນ້ອຍກວ່າກູໝົດ ສູຕ້ອງເປັນລູກນ້ອງກູ ຮາໆໆ ນີ້. ແຕ່ນິ້ວນາງບອກວ່າ ບໍ່ ກູນີ້ແຫຼະໃຫຍ່ທີ່ສຸດ ເພາະກູຄືຕົວແທນຂອງຄວາມຮັກ. ເພາະຄົນຮັກກັນ ເຂົາຈະສວມແຫວນທີ່ນິ້ວນາງ. ຄວາມຮັກຕ້ອງຊະນະທຸກຢ່າງ, ຄວາມຮັກໃຫຍ່ກວ່າທຸກຢ່າງ ຮາໆໆໆ. ແຕ່ນິ້ວກ້ອຍບອກວ່າ ບໍ່ ກູນີ້ແຫຼະໃຫຍ່ທີ່ສຸດ ເພາະຄົນທີ່ຈະເປັນໃຫຍ່ຕ້ອງມີສັດຈະ ຍຶດຖືຄຳສັນຍາ. ເພາະຄົນຈະສັນຍາກັນ ເຂົາຈະເອົານິ້ວກ້ອຍກ່ຽວກັນ. ແຕ່ໃນຂະນະທີ່ນິ້ວມືທັງຫ້າໄດ້ຜິດຖຽງກັນຢ່າງຮຸນແຮງນັ້ນ, ກົ້ນກໍໄດ້ຮ້ອງຂຶ້ນໝົດແຮງວ່າ ສູເຊົາຜິດກັນ ແລ້ວມາລ້າງຂີ້ໃຫ້ກູກ່ອນ. ອໍ.